ຂ້ອຍຊື່ແມນນີ້ ປາກຽວ. ຂ້ອຍຕໍ່ສູ້ເພື່ອຄວາມຢູ່ລອດມາຕະຫຼອດຊີວິດ. ມື້ນີ້ຂ້ອຍຈະມາແນະນຳຂັ້ນຕອນເພື່ອຄວາມປອດໄພ ເພື່ອກຽມຄວາມພ້ອມຮັບມືກັບໄພທຳມະຊາດ. ສ່ວນໃຫຍ່ແລ້ວສັດຕູມັກຈະບຸກໂຈມຕີໂດຍທີ່ເຮົາບໍ່ຕັ້ງໂຕ, ແຕ່ສຳລັບພາຍຸໄຕ້ຝຸ່ນນັ້ນ ເປັນໜຶ່ງໃນໄພທຳມະຊາດທີ່ມີການເຕືອນໄພລ່ວງໜ້າ. ຖ້າທ່ານອາໄສຢູ່ຕາມແຄມຝັ່ງທະເລ ຫຼື ຢູ່ໃນເຮືອນທີ່ມີໂຄງສ້າງບໍ່ແຂງແຮງ, ທາງເລືອກທີ່ດີທີ່ສຸດກໍຄືການອົບພະຍົບໜີ. ກ່ອນອື່ນເຮົາຈະຕ້ອງຮູ້ວ່າຈະອົບພະຍົບໄປຢູ່ບ່ອນໃດ, ເກັບມ້ຽນສິ່ງຂອງຕ່າງໆທີ່ວາງໄວ້ຢູ່ນອກເຮືອນ, ເພາະສິ່ງຂອງເຫຼົ່ານັ້ນອາດຈະເຮັດໃຫ້ເຮົາບາດເຈັບໄດ້. ກະກຽມຖົງຂີ້ຊາຍ ແລະ ແຜ່ນພລາສຕິກ ເພື່ອປ້ອງກັນບໍ່ໃຫ້ນ້ຳໄຫຼເຂົ້າເຮືອນ, ຫາບ່ອນຫຼົບໄພໃນບ່ອນທີ່ປອດໄພ. ຖ້າທ່ານຕ້ອງປະເຊີນໜ້າກັບພາຍຸໄຕ້ຝຸ່ນ, ຂໍໃຫ້ຈື່ຂັ້ນຕອນເພື່ອຄວາມປອດໄພເຫຼົ່ານີ້ໄວ້ ເພື່ອເປັນຫົນທາງໃນການເອົາຊີວິດລອດ. ສຳລັບຄຳແນະນຳກັບການຮັບມືເພີ່ມຕື່ມ, ຄລິກໄປທີ່ safesteps.com.